ໄປແລ້ວເນາະ ທີມຊ່າງເພິ່ນກະດຳເນີນການຕໍ່ ພີ່ນ້ອງ ກຳລັງຕັດເຫຼັກຕັດຫຼາຢູ່ເນາະ. ໂອ້ ເພິ່ນຊິຕີແບບເຮັດຫຍັງກໍອ້າຍບາດນີ້? ຕໍ່ເສົາ. ໂອ້ ລືມໄປເນາະ ເຫັນເສົາມັນບໍ່ສ່ຳກັນເນາະ. ແມ່ນ. ໂອ້ ເພິ່ນຕ້ອງໄດ້ຕໍ່ຂຶ້ນ ເສົາສັ້ນໂພດ. ອໍ ເສົາບໍ່ໄດ້ສ່ຳກັນບໍ່ ຕອນຊື້ມາ? ແມ່ນ. ເປັນເສົາຄົນລະ ຕົວນີ້ເປັນເສົາ 3 ແມັດ. ເສົາ 3 ແມັດ 5. ກໍເລີຍເຈາະແຕ່ງເອົາບາດນີ້ເນາະ. ແມ່ນ. ເນາະ ມີທາງເຂົ້າທາງບໍ່ຈັກອັນນີ້. ໂອ້ ພີ່ນ້ອງເອີຍເນາະ ອຸ້ຍ ເນາະ ຍັງອັນນ່າຂ້າງດຽວນັ້ນບໍ່ຈັກອັນນີ້ ນຶກວ່າຍັງຫຼາຍເດ້ນີ້ ພີ່ນ້ອງເອີຍເນາະ. ອັນນີ້ຄືຫ້ອງນອນນ້ອງເພິ່ນເດີພີ່ນ້ອງເນາະ ເປັນຫ້ອງນອນທີ່ທາງຊ້າຍທາງຂວາມີປ່ອງຢ້ຽມເບິດເລີຍ. ບໍ່ແມ່ນຫ້ອງນອນເດ້ບ່າວນີ້. ຮະ? ຕົວນີ້ບໍ່ແມ່ນຫ້ອງນອນ. ເອົ້າ ບໍ່ແມ່ນບໍ່? ຫ້ອງກວດພະຍາດ. ຫ້ອງກວດພະຍາດ. ເຂົ້າໄປໃນແກ້ເຄື່ອງ. ໂຕ ພີ່ນ້ອງເອີຍ ອັນນ້ອງເມກນີ້ໄດ້ພັກຫ່າງຍ່າງຈາກກັນດົນເຕີບແລ້ວບໍ່? ອັນວ່າເຈົ້າປ່ອຍໄວ້ພຸ້ນ 2-3 ເດືອນ. ໂອ້ ດົນເຕີບແລ້ວເນາະ. ແມ່ນ. ໄດ້ຄຸມຢູ່ສວນນັ້ນພຸ້ນບໍ່? ມັນກໍບໍ່ເຖິງ ບໍ່ໄດ້ຄຸມສວນຄຸມຫຍັງດອກ ສວນມັນກໍຂ້ອຍຈ້າງຄົນຕ່າງຫາກເຝົ້າ. ແຕ່ວ່າເຮືອນຫຼັກໆ ອັນນີ້ນະ ເຮືອນນ້ອງເພິ່ນ. ເອົາເນາະ ອັນເລື່ອງເວລາເຮົານີ້ມັນຊິຊ່ວງຊິທັນບໍ່ເນາະນີ້ເນາະ ບ່າວຕຽງເນາະ ຄິດວ່າແນວໃດ ຄາດຄະເນວ່າ ທັນແລ້ວເບິດນີ້ ຍັງບໍ່ທັນເລີຍ ເນາະ. ເຂົາວ່າຊິໃຫ້ມັນກິບໂລດນີ້ເນາະ. ບໍ່ກິບ. ເນາະ ຫຼັງຈາກມິດຝົນໂປຍປາຍລົງມາເມື່ອເຊົ້ານີ້ພີ່ນ້ອງເນາະ ມິດຝົນຢຸດຫາຍໄປແລ້ວເນາະ ທີມຊ່າງເພິ່ນກະດຳເນີນການຕໍ່ ພີ່ນ້ອງ ກຳລັງຕັດເຫຼັກຕັດຫຼາຢູ່ເນາະ. ເທົ່າຕອນນີ້ເປັນເວລາ 3 ໂມງເຄິ່ງ ພີ່ນ້ອງເອີຍ ບ່າຍ 3 ໂມງເຄິ່ງເນາະ ມາລຸ້ນເບິ່ງວ່າທີມຊ່າງເນາະ ເພິ່ນໂບກຮອດໃສແລ້ວ ພີ່ນ້ອງເອີຍ ເພິ່ນສາບປູນຮອດໃສແລ້ວເນາະ ສຳລັບຕົວບ້ານເຮືອນຊານຂອງນ້ອງພອນ ພີ່ນ້ອງເອີຍເນາະ ຢູ່ບ້ານນ້ຳຜາໃຫຍ່ ເມືອງລ່ອງແຈ້ງ ແຂວງໄຊສົມບູນເນາະ ພີ່ນ້ອງເນາະ ກະເປັນມື້ທີສາມ ທີ່ບ່າວຈັນມາເຄື່ອນໄຫວຢູ່ນີ້ພີ່ນ້ອງເອີຍເນາະ ກະມີເວລາ ຖືວ່ານັບໜ້ອຍຖອຍຫຼັງລົງໄປເນາະ ພີ່ນ້ອງເນາະ ປະມານອີກສອງມື້ວ່າຊັ້ນພີ່ນ້ອງເອີຍເນາະ ກະຄືຊິນອນອີກມື້ແລງ ແລ້ວກະນອນອີກມື້ອື່ນເນາະ ຕື່ນມາກະຄືຊິໄດ້ອຳລາພາຈາກວ່າຊັ້ນຊະພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ມາໃຫ້ຮູ້ຈັກຮັກກັນ ແລ້ວກະຈາກກັນໄປເນາະ ເປັນວັດຖະຈັກຂອງມະນຸດມະນາເຮົາພີ່ນ້ອງເອີຍ. ໂອ້ ໂອ້ ເພິ່ນມາແກ້ແບບບໍ່ມື້ນີ້ເນາະ ມາແກ້ແບບ ເພິ່ນເທໄວ້ມື້ວານ ພີ່ນ້ອງເອີຍ ບັງ ໂທ້ ສະບາຍດີ ທາງບ່າວຕຽງເພິ່ນ ພີ່ນ້ອງເນາະ ເປັນໃດຄືນັ່ງຕໍ່ຊໍແທ້ບັດນີ້? ຊໍມັນເຮັດເອງຫຍັງເອງນະ ນ້ອງເມກບໍ່ມານຳ. ເອີເນາະ ໂອ້ ລືມ ເກົ່າ ພໍໄດ້ນ້ອງເມກເຮັດແລ້ວ ມັນກໍງ່າຍແດ່ນະ. ຫຍຸ້ງແດ່ພີ່ນ້ອງເອີຍ. ໂອ້ ເຮັດເອງເບິດທຸກຢ່າງ. ຂ້ອຍກໍນອນເບິ່ງມິວສິກລາວເບິດຄືນມື້ຄືນນີ້. ແມ່ນບໍ່? ເປັນພະເອກອີກແລ້ວເນາະ ພະເອກກໍຄ່ອນຂ້າງອັນ ອົກຫັກ ອົກຫັກ ຮັກເຂົາຂ້າງດຽວຄືເກົ່ານະເນາະ. ເກົ່າ ລັບບົດແຕ່ເຈັບຊ້ຳນ້ຳໃຈນະ. ໂອ້ ພໍຂຽນບົດໃຫ້ລາວແບບໃໝ່ນີ້ເນາະ ພີ່ນ້ອງເອີຍ. ຢາກໃຫ້ມັນເຂົ້າກັບຊີວິດໄປຫັ້ນ. ວ່າລາວກໍຍັງໂສດເນາະ. ໂດຍ. ເປັນຄົນອົກຫັກບໍ່ຈັກດອກ. ລາວອົກຫັກ ນ້ອງເພິ່ນອົກຫັກ. ແມ່ນບໍ່? ເອີ. ໂອ້ ຍັງພໍແລ້ວຊັ້ນນີ້. ຊີວິດຈິງອົກຫັກ. ແມ່ນບໍ່? ເອີ ຍັງພໍເນາະ. ເອີ ຈັ່ງວ່າແມ່ນໄປຈັກ ອັນລາວເອົາບົດລາວເອງໄປຈັກ ອັນມາສະແດງຫັ້ນພີ່ນ້ອງ. ບໍ່ ກັບອັນມັນເພງເດ້. ເພງນັ້ນເຂົາເວົ້າເຈັບ ເປັນຄົນເຮັດ ແຕ່ກໍແບບ ນ້ອງເພິ່ນກໍຈະໃຫ້ບ່າວຕຽງຮ້ອງນຳແຫຼະ ແຕ່ບ່າວຕຽງບໍ່ມີເວລາ ເນາະ. ເອີ ເພິ່ນຈະໃຫ້ຮ້ອງນຳແຫຼະ ເອົາລົງຊ່ອງບ່າວຕຽງ ບ່າວຕຽງວ່າ ຮ້ອງຊະ ອ້າຍບໍ່ມີເວລາວ່າ. ໂອ້ ສຽງດີໄດ໋ເນາະ ລາວກໍບໍ່ທຳມະດາເດີ. ເອີ ມີສີ່ເຈັບເຮົານີ້ເພິ່ນກໍໄດ້ ແລ້ວກໍເວົ້າ ເພິ່ນສຽງດີໄດ້ບໍ່ເຈົ້ານີ້. ເພາະວ່າເພິ່ນກໍຮ້ອງສົດຮ້ອງຫຍັງຕາມງານດອງກໍຮ້ອງໄດ້. ໂອ້ ເພິ່ນເຄີຍຜ່ານເວທີນະ ເວົ້າງ່າຍເນາະ. ເອີ້ນວ່າໃຜ ແລ້ວກໍບ່າວຈັນທະພອນນັ້ນກໍເພິ່ນກໍເປັນນັກຮ້ອງ ບ້ານເຮົານີ້ກໍເພິ່ນຊິເອີ້ນປະມານສຽງແຄນເນາະ. ແມ່ນ ປະມານນັ້ນ. ເອີ ສຽງແຄນມາຮ້ອງຕາມງານແຕ່ງງານດອງງານຫຍັງພໍໄດ້ວ່າຊັ້ນຊະພີ່ນ້ອງ. ກໍໂອເຄຢູ່. ເປັນໃໝ່ແລ້ວຂອງຂ້ອຍນະ ໄວ້ ເວົ້າໄວ້ຕັ້ງແຕ່ກີ້ພຸ້ນ ວ່າຊິຮ້ອງກັບເຈົ້ານະ. ແລ້ວແຫຼະ ເອີ ເນາະ ພີ່ນ້ອງເອີຍ ຢ້ານບໍ່ໄດ້ດອກ. ມີຢູ່ໄດ້ດົນຕີກໍລືມ. ຢ້ານບໍ່ ຝັນບໍ່ເປັນຈິງແລ້ວແຫຼະພີ່ນ້ອງເອີຍເນາະ. ເອີ ບໍ່ໄດ້ເຈີກັນເນາະ. ເນາະ. ໂອ້ ຈັກດຽວຫາເບິ່ງກ່ອນ ດົນຕີມັນຍັງນ້ອງ ເວລາກ່ອນ ເບິ່ງອັນຜົນຕອບຮັບຈາກບ່າວເຈັບເພິ່ນກ່ອນພີ່ນ້ອງເອີຍ. ໄດ້ເທົ່າໃດເດ້ເນາະ? ຮອດແຕ່ວ່າ 4-5 ແສນ ຄືວ່າມື້ຄືນນີ້ 2 ແສນໄດ໋. ແມ່ນບໍ່? ເອີ 2 ແສນວິວເລີຍ. ເອີຍ ເວົ້າແທ້ນີ້. ເອົາອີ່ຫຼີມື້ຄືນນີ້. ເອີ ລົງຊ່ອງບ່າວເຈັບບໍ່? ຊິຊ່ອງໃຜ ຂ້ອຍເຫັນມັນເລັ່ງຂຶ້ນມາ. ອໍ ຊິແມ່ນຊ່ອງບ່າວເຈັບເພິ່ນແຫຼະ. ແມ່ນບໍ່? ໂອ້ ແມ່ນບໍ່ 2 ແສນຕິ? ບໍ່ແມ່ນນະ ໄດ້ 2 ແສນ. ກວ່າຂ້ອຍແລ້ວຕິບໍ່? ເອີ ເພາະວ່າເພິ່ນຊວນກັນຈັກວິວ ໃຫ້ມັນໄດ້ລ້ານວິວ. ປາໂທ້ ໂອ້ ປະຫວັດສາດເດ້ ລ້ານວິວນີ້ພີ່ນ້ອງເອີຍເນາະ. ລ້ານວິວນີ້ໄປຮັບເງິນ 50 ລ້ານ. ໂອ້ ເພາະວ່າມີ ແບບວ່າອັດສີດ ອ້າຍເພິ່ນອັດສີດໄວ້. ເອີ ແມ່ນ ບໍ່ນະ ທັນໄດ້ລົງນະ. ຍັງບໍ່ລົງບໍ່? ຊິມື້ຄືນນີ້ເຫັນ ບໍ່ເຫັນໃນຕິກຕັອກນະ ແຕ່ວ່າ ໂອ້ ລົງອັນນັ້ນ ຢ້ານແມ່ນອັນນັ້ນມັນຊື່ ເອີ ທີເຊີມັນຊື່. ເອີ ໂອ້ຍ ສະຕົກໃຈເບິດພີ່ນ້ອງເອີຍເນາະ. ກໍວ່າຢູ່ ຟັງເບິ່ງຄືວ່າມ່ວນຈ້ອຍໆໄປຢູ່ໄດ໋ ລາວກໍໄດ້ພີ່ນ້ອງເອີຍ. 2 ແສນນີ້ຕາລຸກວາບໄດ້ມື້ດຽວ. ໂອ້ ເນາະ. ໄດ້ລ້ານວິວ 50 ລ້ານ. ເອີ ໂຕ ພີ່ນ້ອງເອີຍ ອັນນ້ອງເມກນີ້ໄດ້ພັກຫ່າງຍ່າງຈາກກັນດົນເຕີບແລ້ວບໍ່? ອັນວ່າເຈົ້າປ່ອຍໄວ້ພຸ້ນ 3 ເດືອນ. ໂອ້ ດົນເຕີບແລ້ວເນາະ. ແມ່ນ. ໄດ້ຄຸມຢູ່ສວນນັ້ນພຸ້ນບໍ່? ມັນກໍບໍ່ເຖິງ ບໍ່ໄດ້ຄຸມສວນຄຸມຫຍັງດອກ ສວນມັນກໍຂ້ອຍຈ້າງຄົນຕ່າງຫາກເຝົ້າ. ແຕ່ວ່າເຮືອນຫຼັກໆ ອັນນີ້ນະ ເຮືອນນ້ອງເພິ່ນຈະເຮັດແບບຊີ້ແຫຼະ. ອໍ ເພິ່ນຄຸມ. ແມ່ນໆ ຄຸມຊ່າງ ຕ້ອງຊື້ຫັ້ນຊື້ນີ້ໃຫ້ນະ. ອໍ ແລ້ວແບບຊິໃຫ້ພໍ່ແມ່ເບິ່ງກໍມັນກໍຊິ ເພິ່ນກໍຊິເຄີກວຽກເຄີກງານເພິ່ນອີກ. ບໍ່ໄດ້ຕາມທີ່ໃຈມັກນະ. ອໍ ຜູ້ເຖົ້າເຮັດໄປຕາມຜູ້ເຖົ້າ ຢ້ານມັນຜິດເນາະ ຢ້ານຜິດແບບ. ແມ່ນ ລາຍລະອຽດໂນ່ນນີ້ນັ້ນ ກໍໄດ້ໃຫ້ນ້ອງເພິ່ນເບິ່ງເຮືອນຊະ ໃຫ້ມັນແລ້ວນັ້ນຈັ່ງ ວ່າກັນເນາະ. ກັບພໍດີຢູ່ພຸ້ນມັນກໍມີງານແບບ ສົມມຸດວ່າຄືຂ້ອຍໄປຖ່າຍເຂດນັ້ນເຂດນີ້ ກໍຜູ້ໃຫຍ່ຝາກເງິນມາຊັ້ນນະ ສອງເຂດສາມເຂດ ກໍໄດ້ມອບໃຫ້ນ້ອງເພິ່ນ ໄປດູແລເຮືອນເຮັດຫຍັງເລີຍ ດູແລໃຫ້ເລີຍເນາະ. ເພາະວ່າທາງເຈົ້າກໍຊິແລ່ນລົງໄປກໍແລ່ນຂຶ້ນແລ່ນລົງເນາະ. ແມ່ນ. ມັນໄກເດ້ພີ່ນ້ອງເອີຍ. ກັບຂ້ອຍຂຶ້ນມາກໍຊ່ວງເວລາຂຶ້ນມານີ້ກໍບໍ່ໄດ້ມີຫຍັງຢູ່ບ້ານ ກໍມີແຕ່ພາແມ່ໄປຟອກໄຕຊື່. ໃຫ້ນ້ອງຕ່າງ ໃຫ້ນ້ອງເພິ່ນເກັບງານເກັບການ ແຕ່ທີ່ຈິງມາໄກຢູ່ນີ້ ຊິເອົາມາຢູ່ ແຕ່ວ່າມັນກະຊັ້ນຊິດໂພດເດ້ ເນາະ. ມີແຕ່ເຮັດເອງເບິດເລີຍເນາະ. ກໍເລີຍຍາກແດ່ພີ່ນ້ອງເອີຍ. ແມ່ນແຫຼະຊະພີ່ນ້ອງເອີຍ. ໜ້ອຍໜຶ່ງ. ເອົາເນາະ ອັນເລື່ອງເວລາເຮົານີ້ມັນຊິຊ່ວງຊິທັນບໍ່ເນາະນີ້ເນາະ ບ່າວຕຽງເນາະ ຄິດວ່າແນວໃດ ຄາດຄະເນວ່າ ທັນແລ້ວເບິດນີ້ ຍັງບໍ່ທັນເລີຍ ເນາະ. ເຂົາວ່າຊິໃຫ້ມັນກິບໂລດນີ້ເນາະ. ບໍ່ກິບ. ວ່າຍັງຫຼາຍຢ່າງເດ້ພີ່ນ້ອງເອີຍ ເພາະວ່າເຮືອນນີ້ທາສີເນາະ ແລ້ວກະເທ ອີ່ຫຍັງເພິ່ນເອີ້ນເນາະ ກັນຊົງກັນສາດກັນເປື້ອນເນາະ. ເປື້ອນ. ແຕ່ວ່າ ກັນເປື້ອນຫຍັງ ແດດເບິດມື້ມື້ນີ້ມັນແຫ້ງນີ້ ທາສີຊິໄດ້. ແຕ່ວ່າ ອັນນີ້ບັດຝົນເນາະ. ແມ່ນ ຝົນບັດຕົກ ຢາດປອກແປກຢູ່ນີ້ກໍໄດ້. ມັນກໍຈັກຊິເຮັດໄດ້ຫຼືບໍ່ບາດ. ເອີ ທາບໍ່ໄດ້ ບໍ່ແຫ້ງ ທາບໍ່ຕິດ. ແມ່ນ ທານີ້ກໍມັນ ເວລາຝົນສາດໃສ່ກໍຍ່ອຍລົງແລ້ວເນາະ ມັນຜະໜັງມັນບໍ່ແຫ້ງເດ້ ຢ່າງໜ້ອຍຈັກແດດຈັກສອງມື້ ບານກໍຍັງ ທາໄດ້ ໃຫ້ເພິ່ນທານຳຫຼັງເນາະ. ແມ່ນ. ໃຫ້ຊ່າງເກັບພາບນຳຫຼັງເອົາ. ໂອ້ ອັນນີ້ກໍ ໂອ້ ສຸດຍອດເລີຍພີ່ນ້ອງເອີຍ ຊ່າງນີ້ ຈົນແມ່ເພິ່ນຈົນຢາກເອົາໄປເຮັດສູນເຮົາຢູ່ເຊໂປນ. ແມ່ວັນ ໄດ້ລາວບໍ່ໄປ. ແມ່ນລາວວ່າກັບ ຖາມແລ້ວມື້ເຊົ້ານີ້ ລາວວ່າງານຫຼາຍແລ້ວ ລາວວ່າ. ຈະເອົາໄປເຮັດເລີຍນີ້ບໍ່? ແມ່ນ ເອົາໄປຢູ່ພຸ້ນແລ້ວ ເຮົາເຮືອນແລ້ວພຸ້ນແລ້ວ. ເອີ ລາວໄປຊິດຳນາອີກເດ້. ເອີ ລາວວ່າແຕ່ນີ້ກໍຍາດມາຊື່ເດ້ລາວວ່າ. ແມ່ນ ນີ້ກໍຂໍລາວຊື່. ກໍກັບວຽກເຮືອນວຽກຊານແດ່ລາວ ໂອ້ ຢ້ານບໍ່ທັນລາວວ່ານະ ພີ່ນ້ອງເອີຍ. ແຕ່ວ່າເຮົາແບບວ່າເຮົາບໍ່ຟ້າວບໍ່ຟັ່ງຫັ້ນໄດ້ຢູ່. ຟ້າວບໍ່ຟັ່ງ ແບບວ່າມື້ໃດກໍໄດ້ ແບບພ້ອມຈັ່ງໄປ ແລ້ວໄປເຮັດໃຫ້ຊິໄດ້. ອັນນີ້ ໂອ້ຍ ພີ່ນ້ອງເອີຍເນາະ ກະດຽວຈັ່ງວ່າກັນເນາະ ຄືຊິເອົາຊ່າງທາງນັ້ນແຫຼະພີ່ນ້ອງເອີຍ ທາງເຮືອນຂອງແມ່ເພິ່ນຫຍັງກໍໄດ້. ໂດຍ ເພິ່ນກໍຊິເຮັດເປັນຄ້າຍໆແບບຫຼາຍຫ້ອງນະ ເພື່ອທີມງານຫຼາຍຄົນນອນ ເພິ່ນວ່າ ກະວ່າປະມານສອງຄົນຕໍ່ຫ້ອງນະ ນີ້ເພິ່ນວ່າ. ຍັງບໍ່ທັນເຫັນຈັກເທື່ອບໍ່ເຈົ້າ? ຍັງເດ້. ຍັງບໍ່ໄດ້ຂຶ້ນໄປສຳຜັດເບິ່ງເນາະ. ຂຶ້ນເຊໂປນຈົນລືມ. ເອີ ຂຶ້ນໄປຕະກີ້ກໍສອງມື້ບໍ່ ຟ້າວປົບຟ້າວແລ່ນ. ຮັກຍັງດົນຢູ່ດອກພີ່ນ້ອງ ເພາະວ່າແມ່ເພິ່ນຊິເຮັດເຮືອນໃຫ້ທາງພໍ່ຕູ້ນັ້ນກ່ອນ. ເຈົ້າຂອງດິນນະ. ກວ້າງເຕີບບໍ່? ເພິ່ນຊິໃຫ້ເຮັດນີ້ບໍ່? ແມ່ນບໍ່ ດິນ ດິນນີ້ ຄວາມກວ້າງນີ້ 32 ແມັດ. ຍາວ 40. ໂອ້ ຈອດລົດຈອດລາສະບາຍ. ແມ່ນໆ ກະສະບາຍຢູ່. ກະລຸ້ນແບບວ່າ ບໍ່ເວົ້າສູນຊະ ໝ່ອງທີ່ພັກ ພັກເນາະ. ແມ່ນ ເປັນສູນນະ ມັນຕ້ອງເປັນໜ່ວຍງານ. ນີ້ບໍ່ມີໜ່ວຍງານເນາະ. ບໍ່ມີຫຍັງ. ເອີ ເປັນທີ່ພັກຂອງທີມງານວ່າຊັ້ນຊະ. ເອົາ ທີ່ພັກທີມງານ. ເຮັດໝ່ອງພັກໃຫ້ທີມງານ. ເຮັດໝ່ອງພັກ ຜູ້ໃດໄປວຽກງານທາງນັ້ນລະແວະເຂົ້າ ໂດຍ ພັກເຂົ້າເຊົາຢູ່ຫັ້ນນະ. ເຮັດຢູ່ເຮັດກິນ ຫຼັບນອນຢູ່ຫັ້ນ ແລ້ວກະເຄື່ອນໄຫວທາງນັ້ນແມ່ນຢູ່ຫັ້ນວ່າຊັ້ນຊະ. ໂດຍ ເພາະວ່າຢູ່ຄຸມື້ນີ້ນັ້ນເປັນເຊົ່າລາຍປີພີ່ນ້ອງເອີຍ. ເອື້ອຍທາງບ່າວບຸນເພິ່ນດອກເນາະ ເຊົ່າໃຫ້ອັນນັ້ນກໍໄດ້ 12 13 ລ້ານປີໜຶ່ງ ເຮືອນລຸງເຮີມດຽວນີ້ນະ. ແລ້ວແມ່ເພິ່ນກໍເລີຍວ່າ ໂອ້ ທາງແມ່ກໍເຫັນຊຸມເຈົ້າມາຫຼາຍແລ້ວວ່າຊັ້ນເນາະ ເຄື່ອນໄຫວກໍຄືຊິດົນເຕີບຢູ່ດອກທາງນັ້ນກໍໄດ້ວ່າຊັ້ນ. ແມ່ເພິ່ນກໍເລີຍຕ່າງຈາກຊ່ອຍເຈົ້າຂອງດິນແດ່ ລາວມາຂໍລູກລາວເປັນແມ່ຮ້າງ. ຜົວຂີ່ລົດມາສົ່ງລູກເລີຍ ຂົນລົດມາແລ້ວກໍໄລ່ລົງລົດ ລູກນ້ອຍສອງຄົນ. ແມ່ເພິ່ນກໍເລີຍອີຕົນບາດນີ້ ກໍເລີຍແບບວ່າຢາກຊ່ອຍທາງນັ້ນແດ່ ແລ້ວກໍທາງເຮົາແດ່ນະ. ເວົ້າງ່າຍໆ ຊ່ອຍທາງເຮັດເຮືອນໃຫ້ທາງນັ້ນກໍໄດ້ດິນ ແລ້ວກໍເປັນຂອງທາງຊຸມເຮົານະ. ເອີ ດີໆໆໆ ແມ່ນ ຂອບຄຸນແມ່ເພິ່ນຫຼາຍໆເນາະ. ໂດຍ ຂອບໃຈຫຼາຍໆ ຄິດເຫັນທີມງານ. ແມ່ນແຫຼະ ພີ່ນ້ອງເອີຍ ເພິ່ນກໍວ່າຢາກເຫັນເຈົ້າຫັ້ນແຫຼະ ມື້ນັ້ນໄປເຊັນນຳກັນວ່າຊັ້ນ ພີ່ນ້ອງເອີຍເນາະ. ແມ່ເພິ່ນວ່າຢາກໃຫ້ທາງບໍ່ຕຽງພຸ້ນແຫຼະເນາະ ໄປເຊັນຮ່ວມນຳມື້ນັ້ນ ກະເນື່ອງໃນກາລະເວລາເນາະ ມັນບໍ່ເໝາະສົມ ກໍເລີຍເອົາທາງບ່າວຊຽງເພິ່ນແດ່ມື້ນັ້ນ ບ່າວບຸນສາລະວັນ ກະຜູ້ໃດອີກກໍມື້ນັ້ນ ສາມຄົນ ພີ່ນ້ອງເອີຍເນາະ ອາຈານ ເອີ ອາຈານລາວ. ໄດ້ແລ້ວຊັ້ນ. ເອີ ບໍ່ມີບັນຫາດອກ ບໍ່ຕຽງນະ ພີ່ນ້ອງເນາະ. ເອີ ໄດ້ກໍໄດ້ ບໍ່ຍາກດອກ. ນະ ຮັບຮູ້ນຳກັນ. ທີມງານກໍຄືກັນກັບບໍ່ຕຽງຫັ້ນແຫຼະ ອັນດຽວກັນ ໄດ້ກໍໄດ້. ຊັ້ນຊິເອີ້ນທີມງານເນາະ. ແມ່ນ ມັນສະດວກສະບາຍຢູ່ແລ້ວກໍເອົາໄປວ່າຊັ້ນຊະ ພີ່ນ້ອງເອີຍ. ເອົາເບິ່ງກ່ອນຊະມື້ນີ້ເນາະ ເພິ່ນຊິເຮັດແລ້ວບໍ່ ພິຊິດໄດ້ບໍ່ຂ້າງໃນນີ້ມື້ນີ້ ພີ່ນ້ອງເອີຍເນາະ. ຄືຊິໄດ້ຢູ່ດອກຂ້າງໃນເນາະ ບໍ່ຕຽງເນາະ. ເອົາ ດຽວຂ້ອຍເຂົ້າໄປເບິ່ງເພິ່ນກ່ອນເດີ ບໍ່ຕຽງເດີ. ເຈົ້າ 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 ພີ່ນ້ອງເອີຍເນາະ. ອໍ ວ່າຊິຮ້ອງເພງນຳເພິ່ນຢູ່ເດ້ນີ້ ພີ່ນ້ອງເອີຍ ຈັກເທື່ອມີໂອກາດກ່ອນ. ໂອ້ ເຮືອນແກ່ນເດັກນ້ອຍໄດ໋ນີ້ ພີ່ນ້ອງເອີຍເນາະ ຍັງບໍ່ທັນແລ້ວກໍຍຸບໆຢູ່ເນາະ ເປັນປຸກໆກັນເນາະ. ເຮືອນວັນຫຍັງເນາະ ເຮືອນຫຼັງນີ້ເນາະ. ມື້ເລີ່ມແລກນີ້ວັນຫຍັງເກາະ ນ້ອງພອນ? ວັນພຸດ. ວັນພຸດ. ໂອ້ ພີ່ນ້ອງເນາະ ວັນພຸດນີ້ຄົນແກ່ນເດ້ເນາະ. ເອີ ເດັກນ້ອຍ ໂດຍສະເພາະເດັກນ້ອຍ ມັກນັ່ງຫຼິ້ນເນາະ ໄຫ້ຍອດໆຢູ່ນີ້ແຫຼະ ວັນພຸດ. ພຸດຫ້າມຕັດ ພະຫັດຫ້າມໂກນ ວ່າຊັ້ນ ພີ່ນ້ອງເພິ່ນວ່າເນາະ. ອັນນີ້ທາງທີມງານທາງນີ້ເພິ່ນມາມ້າງແບບເນາະ ມື້ນີ້ ແຫ້ງໄວເນາະ ຄືນໜຶ່ງ ພີ່ນ້ອງເອີຍ ບໍ່ ຮຽບຮ້ອຍເນາະ. ຄິດວ່າບໍ່ມານະມື້ນີ້. ບໍ່ມາຕອນເຊົ້າຫັ້ນ. ເອີ ຝົນເນາະ ຝົນຕົກແດ່. ແມ່ນ. ໂອ້ ເພິ່ນຊິຕີແບບເຮັດຫຍັງກໍອ້າຍບາດນີ້? ຕໍ່ເສົາ. ໂອ້ ໂອ້ ລືມໄປເນາະ ເຫັນເສົາມັນບໍ່ສ່ຳກັນເນາະ. ແມ່ນ. ໂອ້ ເພິ່ນຕ້ອງໄດ້ຕໍ່ຂຶ້ນ. ເສົາແຊນພຸ້ນ. ອໍ ເສົາອັນ ເສົາບໍ່ໄດ້ສ່ຳກັນບໍ່ ຕອນຊື້ມາ? ແມ່ນ. ເປັນເສົາຄົນລະ ຕົວນີ້ເປັນເສົາ 3 ແມັດ. ເອີ ເສົາ 3 ແມັດ 5. ກໍເລີຍເຈາະແຕ່ງເອົາບາດນີ້ເນາະ. ແມ່ນ. ເອີ ເອົາຊະພີ່ນ້ອງເອີຍ ຕົວນີ້ແຫຼະເປັນຫຼັກເນາະ. ແມ່ນ. ຕົວເສົາສອງເສົາພຸ້ນເປັນຫຼັກ ສອງເສົານັ້ນບໍ່ໄດ້ ພີ່ນ້ອງ ເພິ່ນກໍເລີຍຕ້ອງໄດ້ເອົານັ້ນເພີ່ມຂຶ້ນເນາະ ຕ້ອງໄດ້ອັນນ່າຕໍ່ເສົາ. ຍາວຕໍ່ບາດ ເອີ ເຫັນແສງແດດແລ້ວພີ່ນ້ອງເອີຍເນາະ. ຄຶ້ມເບິດມື້ມື້ນີ້ເນາະ ບ່າຍ 3 ໂມງຈັ່ງເຫັນແສງແດດພີ່ນ້ອງເອີຍ. ໂທ້ ໂອ້ ເສົາເພິ່ນກໍແຕ່ງຮຽບຮ້ອຍເນາະ ຕົ້ນໂຕນີ້ງາມ ເອີ ເປັນຫຼ່ຽມອົງຕົງ ບາດນີ້ ອັນເດີ ເບິ່ງກ່ອນ ເຂົ້າເບິ່ງ ຫາທາງວຽນເຂົ້າເບິ່ງກ່ອນເນາະ ມີທາງເຂົ້າທາງບໍ່ຈັກອັນນີ້. ໂອ້ ພີ່ນ້ອງເອີຍເນາະ ອຸ້ຍເນາະ ຍັງອັນນ່າຂ້າງດຽວນັ້ນບໍ່ຈັກອັນນີ້ ນຶກວ່າຍັງຫຼາຍເດ້ນີ້ພີ່ນ້ອງເອີຍເນາະ. ແລ້ວບໍ່ແລ້ວທາງນີ້ ໂອ້ ໂທ້ ນີ້ຍັງແຕ່ມຸມນີ້ກັບໂຕນີ້ເນາະ. ທາງໃນເພິ່ນຮຽບຮ້ອຍແລ້ວບໍ່? ຍັງຢູ່ເນາະ ເພິ່ນຍັງຈັບຢູ່ ຂໍໂທດເດີເນາະ. ໂອ້ຍ ຍັງໜ້ອຍໜຶ່ງທາງນີ້ກໍພີ່ນ້ອງເອີຍເນາະ. ເອີ ຍັງເພິ່ນປັ່ນເລັກນ້ອຍທາງນີ້. ຄືຊິພິຊິດໄດ້ຢູ່ມື້ນີ້ເນາະ. ຄືຊິແບບສະລຸຍສະລຸຍ ສຳລັບໂບກຂ້າງໃນ ພີ່ນ້ອງ. ເອົາ ງາມເນາະ ເພິ່ນໂບກນີ້ ຄັກໆ. ອັນນີ້ຄືຫ້ອງນອນນ້ອງເພິ່ນເດີພີ່ນ້ອງເນາະ. ເປັນຫ້ອງນອນທີ່ທາງຊ້າຍທາງຂວາມີປ່ອງຢ້ຽມເບິດເລີຍ. ບໍ່ແມ່ນຫ້ອງນອນເດ້ບ່າວນີ້. ຮະ? ຕົວນີ້ບໍ່ແມ່ນຫ້ອງນອນ. ເອົ້າ ບໍ່ແມ່ນບໍ່? ຫ້ອງກວດພະຍາດ. ຫ້ອງກວດພະຍາດ. ເຂົ້າໄປນີ້ໄດ້ແກ້ເຄື່ອງ. ເອີ ເນາະ ເຂົ້າໄປນີ້ຕ້ອງໄດ້ຖອດເສື້ອ ຖອດເສື້ອເນາະ. ເອີ ເພິ່ນໄດ້ເອີ້ນຫ້ອງກວດພະຍາດ. ບາ ຊ່າງກະ ຊ່າງວ່າອີກແລ້ວບາດນີ້ພີ່ນ້ອງ ໄດ້ແນວໃໝ່ອີກແລ້ວຂ້ອຍບາດນີ້ເນາະ. ແມ່ນຄວາມເພິ່ນເດ້ພີ່ນ້ອງເອີຍເນາະ. ເຂົ້າມາຫ້ອງນອນເນາະ ເຮົາກໍຕ້ອງແກ້ເສື້ອ ປ່ຽນເສື້ອ ປ່ຽນຜ້າເນາະ. ເອີ ເອີ້ນອີກຢ່າງໜຶ່ງກໍຫ້ອງກວດພະຍາດ. ໄດ້ແກ້ເຄື່ອງເລີຍ. ເອີ ໃຫ້ກູໄປໂຮງໝໍເນາະ. ໂອ້ຍເນາະ ເວົ້າພີ່ນ້ອງເອີຍ ຄັກອີ່ຫຼີຊ່າງ. ມື້ອື່ນນີ້ເຮັດຂັ້ນຕອນໃດອ້າຍ ມື້ອື່ນ? ຕິດບານປະຕູ. ຕ້ອງຕິດບານເນາະ ມື້ອື່ນເນາະ. ຕິດບານ ທາສີບານເນາະ ມື້ອື່ນເນາະ. ໂຕສີບ້ານນີ້ ໂອ້ ພີ່ນ້ອງເອີຍ ຊິທັນບໍ່ທັນເນາະ ເນາະ. ມື້ອື່ນທີມງານບ່າວຍັງບໍ່ກັບຕິ? ຍັງ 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 ວັນທີ 2 ພຸ້ນແຫຼະ. ມື້ນີ້ວັນທີ 30 30 ຕັດ ວັນ 31 ບໍ່? 30 ເດືອນນີ້. ເອົາ ເດືອນນີ້ມັນ 32 ຕິ ເດືອນນີ້ ບໍ່ ຊັ້ນເບິດເດືອນຊັ້ນເມືອ. ເອີ 32. ເອີ ຖ້າວ່າມັນບໍ່ທົ່ງບໍ່ທັນ ກໍຄຸຍກັບບ່າວຕຽງແຫຼະ ມື້ກີ້ນີ້ພີ່ນ້ອງເອີຍເນາະ. ເລື່ອງທາສີນີ້ ຈັ່ງໃຫ້ຊ່າງເພິ່ນທານຳຫຼັງກໍໄດ້ເນາະ ຢ້ານມັນບໍ່ຕິດນະ. ເພາະວ່າຫຼັກໆແຫຼະ ການທາສີນີ້ມັນຕ້ອງ ແຫ້ງ ມັນຕ້ອງແຫ້ງເນາະ ລະດັບອາທິດໜຶ່ງພຸ້ນແຫຼະ ຈັ່ງທານະ ມັນຈັ່ງຕິດ. ອັນນີ້ມັນແດດ ກໍໄຄຢູ່ພີ່ນ້ອງເອີຍ. ອັນນີ້ມັນບໍ່ແດດນະ ຝົນມັນແຮງຕົກອີກຊ້ຳບາດ. ເບິ່ງເນາະ ຕາມເບິ່ງພີ່ນ້ອງເອີຍ ເຮັດອ່ອງຕ່ອງຢູ່ ໄວລະນີ້ກໍໄດ້. ສຽງຈັກກົນ ໄດ້ຍິນສຽງຈັກກົນລະບາດນີ້ ເບິ່ງກ່ອນເດີ ທາງນະ ເພິ່ນເຮັດຫຍັງເນາະບາດນີ້. ເພິ່ນມັກກິນນ້ຳແດງເດ້ພີ່ນ້ອງເອີຍ ຊ່າງທີມນີ້ເນາະ ເພິ່ນນິຍົມກິນນ້ຳແດງ. ເຫັນທາງຄອມເມັນມາມື້ວານນີ້ພີ່ນ້ອງເນາະ ຄອມເມັນມາຫຼາຍໆເນາະ ເພິ່ນບອກວ່າ ຊ່າງລືມເອົາໄມ້ລົງຈາກຫຼັງຄາບໍ່ ວ່າຊັ້ນ. ຈັກໄມ້ຫຼັງຄາຕົວໃດເດ້ເພິ່ນເວົ້າ ເພິ່ນເວົ້າທາງເທິງພຸ້ນບໍ່ເນາະ ຫຼືວ່າຕົວນີ້ບໍ່? ເອີ ໄມ້ອັນນັ້ນ. ອັນນີ້ເອົາລົງມາກໍໄດ້ ບໍ່ລົງກໍໄດ້ເນາະ. ຄັນວ່າບໍ່ເອົາລົງກໍເອົາໄວ້ວ່າ ເວລາຊ່າງເຂົ້າມາຕິດອັນເພດານນັ້ນ ມັນກໍງ່າຍເນາະ. ແມ່ນ. ໄປເຮົາໃສ່ ຖ້າສົມມຸດວ່າໃນພາຍພາກໜ້າເນາະ ນ້ອງເພິ່ນຕິດເພດົງເພດານເນາະ ແມ່ນ ກະເອົາໄວ້ຈັບຈ່ອງວ່າຊັ້ນຊະ. ບ່າວຈັນກໍພະຍາຍາມໄລ່ເບິ່ງຄລິບຢູ່ ໃສເນາະໄມ້ວະເນາະ ຊິແມ່ນຕົວນີ້ແຫຼະ ຕາມເບິ່ງເນາະ. FC ເພິ່ນເບິ່ງຄັກແນ່ດີເດ້ພີ່ນ້ອງເອີຍ. ໂອ້ ຈັບລາຍລະອຽດຄັກ. ຊ່າງເພິ່ນລືມເອົາໄມ້ລົງບໍ່ວ່າຊັ້ນເນາະ. ບ່າວຈັນໄລ່ເບິ່ງ ໂອ້ ຢູ່ຫຼັງຄາເທິງໆພຸ້ນບໍ່ວະເນາະ. ຄືຊິແມ່ນຕົວນີ້ແຫຼະ ຕາມເບິ່ງພີ່ນ້ອງ. ເອົາໄວ້ນີ້ກໍໄດ້ ພໍໄດ້ອັນ ເອົາຈັບຈ່ອງຄືເພິ່ນເວົ້າຫັ້ນແຫຼະ ຄືຊ່າງເວົ້າຫັ້ນແຫຼະພີ່ນ້ອງເນາະ. ບໍ່ ເອົາໄວ້ນີ້ກໍໄດ້ ເວລາເຮົາເມື່ອຍມາຄືນນະ ຂຶ້ນໄປນອນຫັ້ນກໍໄດ້ນະ. ເອີ ເອົາໄວ້ເສື່ອໝອນກໍໄດ້ເນາະ ເອົາໄວ້ແນວປະໄວ້ເທິງໆຫັ້ນກໍໄດ້. ເຮັດແບບອື່ນບໍ່ເຄີຍມີ. ແຂກມາແຂກນອນຢູ່ໃນເອົາເພິ່ນເນາະ. ເຮົາໄປສ້າງກັນອາລົມຂັນເດ້ເນາະພີ່ນ້ອງ. ເອົາ ປັ່ນໆ ຄືຊິສຳເລັດມື້ນີ້. ເອົາເນາະ ມື້ນີ້ກໍໃກ້ຄວາມຄືບໜ້າມາຫຼາຍອີກແລ້ວພີ່ນ້ອງເນາະ. ອຶບ ອຶບ ປຶບ ໂອ້ ປາດ ນະ ມັນກະຍັງບໍ່ທັນໄດ້ຂາວຊ້ຳພີ່ນ້ອງ ຜະໜັງເນາະ ຍັງດຳໆຢູ່. ຖ້າມັນແຫ້ງນີ້ມັນຊິຂາວ ແຕ່ວ່າມັນແດດມື້ໜຶ່ງສອງມື້ກໍແຫ້ງດອກ. ອັນນີ້ມັນຝົນຕົກເນາະ ມື້ເຊົ້ານີ້ຝົນກະໜ່ຳລົງມາອີກນະ ມັນກໍເລີຍແຫ້ງບໍ່ທັນ. ພີ່ນ້ອງ ອ່ະເນາະ ຈ້ະ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກໍອັບເດດໃຫ້ FC ປ້າລຸງເພິ່ນເບິ່ງຊົມຄວາມຄືບໜ້າ ຄືຊິສຳເລັດມື້ນີ້ພີ່ນ້ອງເອີຍເນາະ. ປູນທາງໃນກ້ຽງຫຶນໆເນາະ ເຢັນຈ້ອຍໆ ບາດນີ້ພີ່ນ້ອງເອີຍ. ເປີດພັດລົມຊື່ໆ ບໍ່ຕ້ອງຕິດແອກໍໄດ້ອະນາຄົດເນາະ. ຂົງເຂດນີ້ມັນເຢັນຢູ່ແລ້ວພີ່ນ້ອງເອີຍ. ຕິດແອນີ້ໜາວ ເປີດພັດລົມຊື່ໆ ກໍຍັງຫົ່ມຜ້າໄດ້ ກາງຄືນກໍໄດ້ພີ່ນ້ອງເອີຍເນາະ. ອ່ະ ສະເນາະ ຄລິບນີ້ທາງບ່າວຈັນກະຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຊົມພໍສ່ຳນີ້ກ່ອນ. ພົບພໍ້ກັນໃໝ່ອີກຄລິບໜ້າແລ້ວກັນພີ່ນ້ອງ. ຄລິບນີ້ສຳບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ຕິດຕາມເນາະ. ທາງຫ້ອງນ້ຳຫ້ອງຄົວ ເພິ່ນກຳລັງຊິຕໍ່ເສົາພີ່ນ້ອງເອີຍເນາະ. ທີມຊ່າງເພິ່ນມາເຄິ່ງມື້ມື້ນີ້ ເພິ່ນ ຝົນຕົກມື້ເຊົ້ານີ້ວ່າຊັ້ນພີ່ນ້ອງເອີຍ. ເພາະວ່າມັນບໍ່ຄືທາງເຮືອນໃຫຍ່ເດ້ ເຮືອນໃຫຍ່ເຮົານີ້ມັນມີຫຼັງຄາແລ້ວເນາະ. ທາງນັ້ນເພິ່ນເຮັດບໍ່ໄດ້ ເພາະວ່າມັນຝົນຕົກນະ. ເອີ ແມ່ນ.